ເຊິ່ງໃນໄລຍະ 3 ເດືອນຕົ້ນປີນີ້, ລາວຂອງພວກເຮົາມີລາຍຮັບຈາກການທ່ອງທ່ຽວ 426 ລ້ານໂດລາ ແລະ ມີນັກທ່ອງທ່ຽວຕ່າງປະເທດ 1 ລ້ານກວ່າຄົນ, ເພີ່ມຂຶ້ນ 11 ສ່ວນຮ້ອຍ, ໃນນັ້ນຫຼາຍກວ່າໝູ່ແມ່ນນັກທ່ອງທ່ຽວຈາກປະເທດໄທ, ຈີນ ແລະ ຫວຽດນາມ. ນັບແຕ່ເດືອນມັງກອນເຖິງເດືອນມີນາ 2025 ປະເທດລາວເຮົາໄດ້ຕ້ອນຮັບນັກທ່ອງທ່ຽວຈາກຕ່າງປະເທດໄດ້ 1 ລ້ານກວ່າເທື່ອຄົນ, ເພີ່ມຂຶ້ນ 11 ສ່ວນຮ້ອຍ, ທຽບໃສ່ໄລຍະດຽວກັນປີ 2024 ຄາດຄະເນລາຍຮັບທີ່ກະຈາຍໃນສັງຄົມ 426 ລ້ານໂດລາສະຫະລັດ. ສະເພາະນັກທ່ອງທ່ຽວ 10 ອັນດັບຕົ້ນໆທີ່ມາທ່ຽວລາວມີໄທ, ຈີນ, ຫວຽດນາມ, ສາທາລະນະລັດເກົາຫຼີ, ອາເມລິກາ, ຝຣັ່ງ, ຣັດເຊຍ, ອັງກິດ, ເຢຍລະມັນ, ຍີ່ປຸ່ນ ຕາມລຳດັບ. ສຳລັບທິດທາງແຜນການໃນຕໍ່ໜ້າ ຈະສຸມໃສ່ປັບປຸງເສັ້ນທາງເຂົ້າເຖິງສະຖານທີ່ທ່ອງທ່ຽວບຸລິມະສິດ ແລະ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ, ການຄົມມະນາຄົມຂົນສົ່ງນັກທ່ອງທ່ຽວໃຫ້ມີຄວາມສະດວກ, ສະອາດ, ປອດໄພ, ປະທັບໃຈ, ໄດ້ມາດຕະຖານ ແລະ ມີຄວາມຍືນຍົງ, ຊຸກຍູ້ພັດທະນາສະຖານທີ່ທ່ອງທ່ຽວ, ປັບປຸງກິດຈະກຳການທ່ອງທ່ຽວ ແລະ ການບໍລິການໃຫ້ມີຫຼາກຫຼາຍ ໂດຍການມີສ່ວນຮ່ວມຂອງຊຸມຊົນທ້ອງຖິ່ນ ແລະ ພາກເອກະຊົນຜູ້ທີ່ມີບົດຮຽນ ແລະ ປະສົບການ, ສຸມໃສ່ປັບປຸງການບໍລິຫານຄຸ້ມຄອງບັນດາເມືອງທ່ອງທ່ຽວ ທີ່ເປັນແມ່ເຫຼັກດຶງດູດນັກທ່ອງທ່ຽວເຂົ້າມາທ່ຽວລາວ ໃຫ້ໄດ້ມາດຕະຖານຂອງລາວ ແລະ ມາດຕະຖານສາກົນ, ສືບຕໍ່ປັບປຸງຄຸນນະພາບ ແລະ ມາດຕະຖານການບໍລິການຂອງຫົວໜ່ວຍທຸລະກິດການທ່ອງທ່ຽວໃນຂອບເຂດທົ່ວປະເທດ, ໂດຍສຸມໃສ່ການປະເມີນ ແລະ ຢັ້ງຢືນມາດຕະຖານການທ່ອງທ່ຽວອາຊຽນ ແລະ ມາດຕະຖານທ່ອງທ່ຽວລາວ, ຮັບປະກັນສ້າງຄວາມປະທັບໃຈ ແລະ ມີຄວາມປອດໄພໃຫ້ແກ່ນັກທ່ອງທ່ຽວ, ສຸມໃສ່ໂຄສະນາການທ່ອງທ່ຽວທີ່ເປັນຈຸດເດັ່ນຂອງລາວໃຫ້ມີຄວາມຫຼາກຫຼາຍຮູບແບບ, ລວມທັງການໂຄສະນາຜ່ານສື່ຕ່າງໆ, ຮັບປະກັນຂໍ້ມູນຂ່າວສານການທ່ອງທ່ຽວທີ່ຖືກຕ້ອງ, ຊັດເຈນ, ວ່ອງໄວ, ເພື່ອເຂົ້າເຖິງກຸ່ມຕະຫຼາດເປົ້າໝາຍການທ່ອງທ່ຽວຢ່າງກວ້າງຂວາງ. ນອກຈາກນີ້, ຈະມີການຄົ້ນຄວ້ານະໂຍບາຍວີຊາໃຫ້ແກ່ນັກທ່ອງທ່ຽວກຸ່ມເປົ້າໝາຍ ໃຫ້ສອດຄ່ອງກັບນະໂຍບາຍຂອງປະເທດໃກ້ຄຽງ ກໍຄືພາກພື້ນ, ເພື່ອດຶງດູດນັກທ່ອງທ່ຽວເຂົ້າມາທ່ອງທ່ຽວລາວໃຫ້ຫຼາຍຂຶ້ນ ແລະ ມີລາຍຮັບຫຼາຍຂຶ້ນ.